ບ່າວຮຽງໄດ້ມາພໍ້ສິລາຈາລຶກຢູ່ໃນແຜ່ນຫີນແຜ່ນໜຶ່ງທຸກຄົນ ທີ່ແກະສະຫຼັກໄວ້ຢູ່ໃນນີ້. ມັນຊິມີໂຕໜັງສື ແລ້ວກະມີສັນຍະລັກອີ່ຫຍັງບາງຢ່າງ ຊື່ວ່ານັນທະລາດທຸກຄົນເອີຍ. ວັນທີ 14 ເດືອນ 12 ປີ 1978 ທຸກຄົນເອີຍ. ໂອ້ ກະຮອກນີ້ຫຼາຍໆໂຕເຕີບເລີຍນີ້ ກະຮອກນີ້. ມັນແບບງ່າຍໆເລີຍ ບໍ່ໄດ້ມັດ. ໂຕນີ້ເປັນຊີ້ນສົດ ຫຼືວ່າເນື້ອສົດ ເນື້ອໝິ່ນທຸກຄົນ. 10 ກອງ 10 ພູດ. ເອົາ ທັກທາຍສະບາຍດີຮອບເດິກທຸກຄົນເອີຍ. ມື້ນີ້ບ່າວຮຽງຊິໄປຫານັ່ງຫ້າງທຸກຄົນເອີຍ. ຫ້າງພຸ້ນແຫຼະ ບ່າວຮຽງເຮັດໄວ້ຕັ້ງແຕ່ພຸ້ນແຫຼະ ຕັ້ງແຕ່ຫຼາຍເດືອນກ່ອນແຫຼະທຸກຄົນເອີຍ. ຢູ່ໃນກົກບົກນະທຸກຄົນເອີຍ. ຕອນທີ່ບ່າວຮຽງມາຜູ້ດຽວນະ ກຳລັງຊິໄປມື້ນີ້ແຫຼະທຸກຄົນ ແຕ່ວ່າໄປຄ່ຳແດ່ຈັກໜ່ອຍ ຖ້າເດືອນມັນຕົກທຸກຄົນ. ເດືອນກຳລັງມໍ່ໆຊິຫວິດປາຍໄມ້ແລ້ວແຫຼະທຸກຄົນເອີຍ. ພໍດີເດືອນຕົກແລ້ວກະຮອດເວລາສັດປ່າມັນອອກຫາກິນນະ. ແລ້ວບ່າວຮຽງຊິໄປເລີຍ ແຕ່ວ່າບໍ່ໄດ້ຖືອູທຸກຄົນ ຫ້າງ ເພາະວ່າເຮົາເຮັດໄວ້ຮຽບຮ້ອຍແລ້ວ. ເອົາ ເປັນຈັ່ງໃດນະ ຄ່ຳຄືນນີ້ກໍໄປເບິ່ງນຳກັນຫັ້ນແຫຼະທຸກຄົນເອີຍ. ພານໃຫຍ່ເພິ່ນໄປກ່ອນລະ ພານໃຫຍ່ ຈັກເພິ່ນໄປທາງໃດທຸກຄົນ. ທຳອິດນັດກັນວ່າຊິໄປໄຕ່ຕານຳກັນ ແຕ່ວ່າເພິ່ນ ຈັກເພິ່ນຄິດຈັ່ງໃດ ເພິ່ນຢາກໄປຜູ້ດຽວ ເພິ່ນວ່າລໍຟັງສຽງກະບັງເດີ ເພິ່ນວ່າ. ເອົາ ບ່າວຮຽງກະຊິອອກເດີນດ່ຽວຄືກັນນະທຸກຄົນເອີຍ. ຕ່າງຄົນຕ່າງທຳຜົນງານນະ. ທຸກໆເທື່ອ ຖ້າວ່າເຮົາຊິໄປນັ່ງຕົ້ນໝາກໄມ້ທຸກຄົນເອີຍ ກ່ອນເຮົາຊິເຂົ້າຮອດຕົ້ນໝາກໄມ້ ໄລຍະປະມານ 10 ແມັດ ຫຼືວ່າປະມານ 20 ແມັດທຸກຄົນ ເຮົາຕ້ອງຢຸດຟັງລະຫັດມັນກ່ອນທຸກຄົນ ຢຸດຟັງລະຫັດມັນກ່ອນ. ບາງທີໝູປ່າ ຫຼືວ່າສັດປ່າມັນອາດຊິເຂົ້າກ່ອນໜ້ານີ້ກໍມີທຸກຄົນ. ຖ້າວ່າມັນເຂົ້າກ່ອນໜ້ານີ້ນີ້ ເຮົາຕ້ອງຢຸດຟັງກ່ອນ ເພື່ອຟັງລະຫັດຂອງມັນທຸກຄົນ. ຖ້າວ່າເຮົາໄດ້ຍິນສຽງລະຫັດມັນເຂົ້າ ເຮົາເອງກໍຈະໄດ້ມີສະຕິທຸກຄົນ ມີສະຕິ ເຮົາກໍອາດຈະມີໂອກາດໄດ້ທັບມັນທຸກຄົນ. ຖ້າວ່າບໍ່ໄດ້ຍິນສຽງມັນນີ້ ກໍຄືເຮົາຈະເຂົ້າໄປທຸກຄົນເອີຍ. ນີ້ຮອຍມັນເຂົ້າແລ້ວນີ້ທຸກຄົນ ປະມານ 3-4 ວັນຫຼັງນີ້ມັນເຂົ້າ ມັນເຂົ້າແລ້ວ ແຕກຕີບເລີຍນະ ມັນກິນທຸກຄົນ. ນີ້ຫ້າງບ່າວຮຽງນີ້ທຸກຄົນ ບ່າວຮຽງຊິຂຶ້ນນັ່ງຢູ່ນີ້ນະ ນີ້ທຸກຄົນ. ຍັງສະພາບປົກກະຕິບໍ່ນີ້? ປອດໄພຢູ່ທຸກຄົນ. ກໍຖືວ່າຫຼາຍເດືອນເຕີບທຸກຄົນ ທີ່ບ່າວຮຽງໄດ້ມາເຮັດຫ້າງໄວ້ຢູ່ບ່ອນນີ້ ແຕ່ວ່າບໍ່ເຄີຍມານັ່ງຈັກເທື່ອທຸກຄົນ. ເທື່ອນີ້ເປັນເທື່ອແລກ ຫຼືວ່າເທື່ອທຳອິດເລີຍນະ ທີ່ບ່າວຮຽງກຳລັງຊິມານັ່ງທຸກຄົນເອີຍ. ຫ້າງນີ້ຫ້າງເຮັດປະໄວ້ຊື່ໆທຸກຄົນເອີຍ. ຈັກຊິເປັນຈັ່ງໃດແຫຼະມື້ນີ້ທຸກຄົນເອີຍ. ເຮົາເຫັນຮອຍນີ້ມັນເຂົ້າກິນແລ້ວປະມານຫວ່າງ 3-4 ວັນຫຼັງນີ້ທຸກຄົນ ແຕ່ວ່າຝົນນີ້ມັນຕົກຫຼາງເບິດແລ້ວ. ມື້ນີ້ຈັກມັນຊິມາຈັກບໍ່ທຸກຄົນເອີຍ. ຢູ່ດ້ານລຸ່ມນະ ບ່ອນອັນນ່າ ທີມງານພານປ່າເພິ່ນທັບ ເພິ່ນວ່າມັນແຕກຂຶ້ນມານີ້ ເພິ່ນວ່າມັນແຕກຂຶ້ນມານີ້ ແລ້ວບ່າວຮຽງເລີຍຂຶ້ນມາດັກມັນໄວ້ທຸກຄົນເອີຍ. ຖ້າວ່າມັນຂຶ້ນມາຮອດຈ້າຍນີ້ ບາງທີມັນອາດຊິມາເຂົ້າຕົ້ນໝາກບົກ ໂຕທີ່ບ່າວຮຽງເຮັດຫ້າງໄວ້ນີ້ກໍໄດ້ທຸກຄົນເອີຍ. ແລ້ວບ່າວຮຽງກະຄືຊິມີໂອກາດໄດ້ທັບຢູ່ທຸກຄົນເອີຍ ຖ້າວ່າມັນເຂົ້ານະ. ທຳເລດ້ານລຸ່ມກະຄັກທຸກຄົນເອີຍ. ນີ້ ແປນດີນະແຖວນີ້ ມັນກິນນີ້ແຕກເທະເບິດແຖວນີ້ ໝູຊຸມເຂົານີ້. ແຕ່ມັນເຂົ້າ ມັນເຂົ້າເບິດໝູ່ເລີຍທຸກຄົນເອີຍ 10 ໂຕ 20 ໂຕນີ້ ມັນເຂົ້ານີ້ ສ່ອງເຫັນກໍງ່າຍເດ້ທຸກຄົນ. ເບື້ອງນີ້ຄືກັນ ຫ້າງທີ່ບ່າວຮຽງມາເຮັດໄວ້ນີ້ກະ ຖືວ່າສະພາບນີ້ຍັງປົກກະຕິດີທຸກຄົນເອີຍ. ອັນ ເອົາໝາກປົກມານັ່ງກິນຢູ່ນີ້ ນີ້ ຮະ ຊິເປັນຈັ່ງໃດກະລໍຖ້າຮັບເບິ່ງຮັບຊົມນຳກັນທຸກຄົນເອີຍ. ສຳລັບໃນຄ່ຳຄືນມື້ນີ້ ບ່າວຮຽງຊິໄດ້ທັບບໍ່? ມີແຕ່ວ່າໃຫ້ລໍຖ້າມັນມາເລີຍທຸກຄົນເອີຍ. ພໍດີເດືອນຕົກພໍດີເລີຍທຸກຄົນ ພໍດີຮອດເວລາສັດປ່າມັນອອກຫາກິນເລີຍນະ. ສັດປ່າມັນຊິມາທາງນີ້ທຸກຄົນ ມັນຈະມາທາງນີ້. ສຽງກະບັງທຸກຄົນ ສຽງກະບັງພານໃຫຍ່ແທ້ໆທຸກຄົນເອີຍ. ສຽງກະບັງພານໃຫຍ່ແທ້ໆທຸກຄົນເອີຍ. ເພາະວ່າເພິ່ນອອກມາກ່ອນບ່າວຮຽງທຸກຄົນ ອອກມາກ່ອນບ່າວຮຽງ ແລ້ວເພິ່ນໄປພູໜ່ວຍນັ້ນ ບ່າວຮຽງມາຍ້າຍມາພີ້ທຸກຄົນ. ຈັກເພິ່ນທັບອີ່ຫຍັງທຸກຄົນເອີຍ ຈັກວ່າທັບບັກເວີບໍ່ຈັກ. ວໍ້ບ່າວຮຽງບໍ່ໄດ້ຖືມາຊ້ຳທຸກຄົນເອີຍ. ມີແຕ່ວ່າລຸ້ນນຳເພິ່ນທຸກຄົນ ສຽງກະບັງພານໃຫຍ່ແຕກເລີຍທຸກຄົນເອີຍ. ຖ້າລຸ້ນນຳເພິ່ນນະ ຖ້າວ່າເພິ່ນມານີ້ ດຽວເພິ່ນຊິສົ່ງສັນຍານມາຫາເຮົາເອງທຸກຄົນ. ກໍຍັງແຕ່ບ່າວຮຽງນະທຸກຄົນ ບ່າວຮຽງກະລຸ້ນຢູ່ນີ້ຄືກັນທຸກຄົນເອີຍ. ຊິເປັນຈັ່ງໃດກະມາເບິ່ງຮັບຊົມນຳກັນທຸກຄົນເອີຍ. ຖ້າວ່າມີສະພາບ ຫຼືວ່າມີເຫດການຫຍັງຕ່າງໆ ບ່າວຮຽງຊິອັບເດດໃຫ້ທຸກຄົນໄດ້ເບິ່ງອີກເປັນໄລຍະ ເປັນໄລຍະນະ. ຕອນນີ້ເວລາ 11 ໂມງແລ້ວທຸກຄົນ ໃກ້ຊິທ່ຽງແລ້ວ ຍັງ 6 ນາທີກໍທ່ຽງຄືນແລ້ວທຸກຄົນເອີຍ. ເປັນຈັ່ງໃດກໍເບິ່ງນຳກັນນັ້ນແຫຼະທຸກຄົນເອີຍ. ຖ້າວ່າບ່າວຮຽງຢາກນອນ ບ່າວຮຽງກໍຊິນອນໃນລັກສະນະແບບນີ້ແຫຼະທຸກຄົນເອີຍ ໃນທ່ານີ້ແຫຼະນະ. ນອນກໍໄດ້ທຸກຄົນ ສະບາຍ. ເຮົາກໍຊິພັກຜ່ອນເປັນໄລຍະທຸກຄົນເອີຍ ເປັນໄລຍະ ແລ້ວກໍລຸກນັ່ງອີກເປັນໄລຍະທຸກຄົນ ເຊບຕົວເອງໄວ້ນະ. ຖ້າວ່າມັນເຂົ້າມານີ້ ເຮົາໄດ້ຍິນແນ່ນອນທຸກຄົນເອີຍ ເຮົາໄດ້ຍິນສຽງມັນກົບປົກໆແນ່ນອນ ຖ້າວ່າມັນເຂົ້າມານີ້ນະ. ເຫັນແຕ່ໜູຫວາຍມັນແງນບັກບົກ ໜູຫວາຍມັນກົບບັກບົກ ໄດ້ຍິນ. ຊິເປັນຈັ່ງໃດ ເຮົາກໍຊິນັ່ງຕະຫຼອດສອດແຈ້ງເລີຍທຸກຄົນເອີຍ. ບາງທີມັນອາດຊິເຂົ້າມາຕອນແຈ້ງກໍມີທຸກຄົນ ມັນອາດຊິເຂົ້າມາຕອນ 4 ໂມງ 5 ໂມງນະ. ດຽວບ່າວຮຽງຊິນັ່ງໄປຈົນແຈ້ງພຸ້ນແຫຼະທຸກຄົນເອີຍ. ຕອນນີ້ເວລາຕີ 2 ແລ້ວ ລຸ້ນໄປເລື້ອຍໆທຸກຄົນເອີຍ. ແຈ້ງແລ້ວບັດນີ້ທຸກຄົນເອີຍ ບໍ່ມີອີ່ຫຍັງເຂົ້າມານະ. ໝູປ່ານີ້ມັນກໍບໍ່ເຂົ້າທຸກຄົນເອີຍ ມັນບໍ່ເຂົ້າມາຂອໝາກບົກຊ້ຳ ເຂົ້າຕັ້ງແຕ່ມື້ກ່ອນໆພຸ້ນແຫຼະທຸກຄົນເອີຍ. ບ່າວຮຽງນັ່ງນີ້ກະຈົນແຈ້ງຫັ້ນແຫຼະທຸກຄົນເອີຍ. ນອນໃນນີ້ກໍໄດ້ຢູ່ປະມານ 30 ນາທີ ແຕ່ວ່າມັນບໍ່ຖະໜັດປານໃດ ບ່າວຮຽງກໍລຸກຂຶ້ນມານັ່ງຄືເກົ່າ. ພໍດີແຈ້ງແລ້ວກະບ່າວຮຽງຊິລົງບາດນີ້ທຸກຄົນເອີຍ. ລົງນີ້ບ່າວຮຽງຊິລົງຕັ້ງແຕ່ເຊົ້າມືດໆເລີຍທຸກຄົນເອີຍ. ລົງໃຫ້ມັນທັນ ເພາະວ່າບ່າວຮຽງຊິເລາະລັດເຊົ້າເມືອ. ລົງໃຫ້ມັນທັນກ່ອນຕາເວັນມັນຊິຂຶ້ນທຸກຄົນເອີຍ. ເພາະວ່າໃນຊ່ວງນີ້ນີ້ ຫຼືວ່າໃນຊ່ວງເຊົ້າໆມືດໆນີ້ ມັນຍັງເປັນເວລາຂອງສັດນີ້ ມັນຍັງອອກຫາກິນຢູ່. ຖ້າວ່າຕາເວັນຂຶ້ນ ຫຼືວ່າແດດອອກນີ້ ມັນຊິກັບເຂົ້າໄປດົງໃຫຍ່ຄືນ ສັດປ່ານະ ແລະ ເຮົາຊິຫາກິນຍາກທຸກຄົນ. ສະນັ້ນແລ້ວເຮົາຕ້ອງໄປຕັ້ງແຕ່ເຊົ້າມືດ ເຮົາຈັ່ງຊິພໍ້ມັນງ່າຍທຸກຄົນ. ຊິເລາະລະເສົາເມືອເລີຍ ບາດນີ້ຊິລົງແຕ່ຫ້າງກ່ອນ ບາດນີ້ທຸກຄົນເອີຍ. ຈັກດອກອີ່ຫຍັງທຸກຄົນ ງາມອີ່ຫຼີ. ນີ້ ເປັນສີມ່ວງທຸກຄົນເດ້ ນີ້. ຮອຍຟານຕົວນີ້ ກັບໄປກັບມາ ຍັງໃໝ່ໆເລີຍທຸກຄົນ. ມັນມາກິນບັກແຕນີ້ ເຂົ້າກິນບັກແຕ. ດຽວຍັງຊິເລາະໄປອີກນະ ໃຫ້ມັນລົງໄປພຸ້ນນະ. ມີແຕ່ຮອຍໝູເລີຍທຸກຄົນ ມາບໍ່ທັນທຸກຄົນເອີຍ. ມັນອອກກ່ອນ ສົງໄສມັນກິນຕັ້ງແຕ່ມໍ່ໆຊິແຈ້ງພຸ້ນນະ. ມາບໍ່ທັນທຸກຄົນເອີຍ ມັນກິນແລ້ວມັນອອກກ່ອນນະ. ຕົ້ນໝາກແຕສອງກົກຂ້າງໆກັນນີ້ ມັນເຂົ້າເບິດສອງເລີຍທຸກຄົນເອີຍ. ສົງໄສມັນກິນຕັ້ງແຕ່ພຸ້ນແຫຼະ ມໍ່ໆຊິແຈ້ງພຸ້ນແຫຼະທຸກຄົນເອີຍ ຕັ້ງແຕ່ຕີ 4 ພຸ້ນແຫຼະສົງໄສ. ແຕ່ວ່າແຕ່ເຊົ້າມືດມານີ້ ບ່າວຮຽງໄດ້ຍິນສຽງກະບັງທີມງານນີ້ຫຼາຍບາດເຕີບແລ້ວທຸກຄົນເອີຍ. ຈັກເຂົາຍິງອີ່ຫຍັງແດ່ນະ ຈັກເຂົາຍິງກະຮອກ ຈັກເຂົາຍິງອີ່ຫຍັງ. ແລ້ວກະສຽງກະບັງມື້ຄືນນີ້ກະມິດເລີຍ ແຕ່ວ່າເປັນສຽງກະບັງພານໃຫຍ່ກະຄືບໍ່ເຫັນເພິ່ນສົ່ງສັນຍານມາຫາເຮົາເລີຍທຸກຄົນເອີຍ. ຂຶ້ນນີ້ເລີຍ. ຮອຍໝູນີ້ທຸກຄົນ ໂຕນີ້ໃໝ່ໆນະ ໂຕນີ້ ມັນກິນບັກແຕໄດ້ນີ້ທຸກຄົນ. ສວຍແລ້ວບາດນີ້ທຸກຄົນເອີຍ ແດດອອກແລ້ວ ລັດເສົາກໍບໍ່ພໍອີ່ຫຍັງນະ. ເອົ້າ ກະເທີນບ່າວຮຽງໄດ້ຂຶ້ນມາຫຼັງພູແລ້ວ ບ່າວຮຽງຊິພາທຸກຄົນໄປຊົມບັນຍາກາດເລີຍທຸກຄົນ ໄປຊົມວິວກ່ອນ. ແຕ່ວ່າບ່າວຮຽງມາຊ້າເກີນໄປທຸກຄົນ ມັນສວຍແຫຼະ ມັນກະເລີຍບໍ່ຢາກງາມປານໃດ. ບ່າວຮຽງຂຶ້ນມາບ່ອນນີ້ ນີ້ຄືຈຸດສູງສຸດເລີຍຂອງໜ່ວຍພູທຸກຄົນເອີຍ ບ່ອນສູງກວ່າໝູ່ທີ່ສຸດເລີຍນະ. ບ່າວຮຽງຂຶ້ນມານີ້ ນີ້ເບິ່ງເລີຍນີ້ທຸກຄົນເອີຍ. ເບິ່ງພາບມຸມທາງຫຼັງບ່າວຮຽງນະ ນີ້ ເອົາ ນີ້ ອັນນີ້ຄືຈຸດທີ່ສູງກວ່າໝູ່ທີ່ສຸດຢູ່ໃນບັນດາໜ່ວຍພູ ຫຼືວ່າຫົວພູທີ່ບ່າວຮຽງໄດ້ຂຶ້ນມາທຸກຄົນ. ທຸກໆເທື່ອທີ່ບ່າວຮຽງຂຶ້ນມາ ບ່າວຮຽງໄດ້ແຕ່ແນມເບິ່ງຊື່ໆທຸກຄົນ ແຕ່ວ່າບໍ່ໄດ້ຂຶ້ນມາຮອດຈຸດນີ້. ແຕ່ວ່າມື້ນີ້ມີໂອກາດທຸກຄົນເອີຍ ໄດ້ພາທຸກຄົນມາເລາະເບິ່ງເລາະຊົມບັນຍາກາດຢູ່ເທິງຫຼັງພູ ຫຼືວ່າຢູ່ຫົວພູ ຄວາມສວຍສົດງົດງາມ ແລ້ວກະຄວາມອຸດົມສົມບູນຂອງປ່າທຸກຄົນ. ນີ້ ເຕັມໄປດ້ວຍປ່າໄມ້ສີຂຽວ ແລະກະທິວທັດທຳມະຊາດທຸກຄົນ ທີ່ເປັນປ່າໄມ້ ແລ້ວກະມີຫົວພູລຽງກັນເປັນຊັ້ນ ເປັນຊັ້ນ ເປັນຊັ້ນ ເປັນຊັ້ນໄວ້ ເຊິ່ງແຕ່ລະຫົວພູແຕ່ລະຊັ້ນນີ້ ມີເຂດມີແດນ ມີບ້ານມີເມືອງຄົນຢູ່ທຸກຄົນເອີຍ. ນີ້ ຄວາມສູງນີ້ບ່າວຮຽງຄິດວ່າປະມານ 100 ແມັດທຸກຄົນເອີຍ ຄວາມສູງຫ່າງຈາກໜ້າດິນຂຶ້ນມາ ໜ້າຜາບ່ອນທີ່ບ່າວຮຽງຢູ່ນະ. ນີ້ ຫວາດສຽວທຸກຄົນ ແນມເບິ່ງຈົນເປັນຢາກເວັນວິນ ຢາກເປັນຂີ້ເປັນຮາກເລີຍທຸກຄົນເອີຍ. ນີ້ ທີ່ເຫັນເປັນພູຈອກກອກອັນນັ້ນ ແມ່ນພູອັນນັ້ນ ພູນ້ຳເຕົ້າທຸກຄົນເອີຍ ພູນ້ຳເຕົ້າຂອງເມືອງທ່າປາງທອງ ແຂວງສະຫວັນນະເຂດທຸກຄົນເອີຍ. ເຊິ່ງມີແມ່ນ້ຳສາຍເຊນວນນີ້ຂັ້ນກາງລະຫວ່າງສອງຟາກຝັ່ງໄວ້ ຝັ່ງໜ້າຊິເປັນສະຫວັນນະເຂດ ແລ້ວກະຝັ່ງເບື້ອງບ່າວຮຽງນີ້ຊິເປັນແຂວງສາລະວັນ ເມືອງລະຄອນເພັງທຸກຄົນເອີຍ. ນີ້ ທຳມະຊາດ ນີ້ ເອົາ ໂອ້ ອ້ອມຮອບໄປດ້ວຍໜ່ວຍພູທຸກຄົນເອີຍ ສຸດແສງຫູແສງຕານະ. ໂອ້ 360 ອົງສາເລີຍນີ້ທຸກຄົນເອີຍ. ແຕ່ວ່າໜ້າເສຍດາຍທຸກຄົນ ບ່າວຮຽງມາສວຍເລີຍບໍ່ເຫັນທະເລໝອກ. ຖ້າວ່າບ່າວຮຽງຂຶ້ນມາແຕ່ເຊົ້າໆນະ ມັນຊິມີທະເລໝອກລຽງກັນເປັນຊັ້ນເປັນແຖວເລີຍ ແນມສຸດແສງຫູແສງຕາເລີຍນີ້ທຸກຄົນເອີຍ. ຢູ່ດ້ານລຸ່ມນີ້ກໍຊິມີສຽງນົກສຽງໜູຮ້ອງແຊວໆເດ້ທຸກຄົນເອີຍ. ອັນນີ້ບ່ອນທີ່ບ່າວຮຽງຢືນຢູ່ຈຸດນີ້ນີ້ ເຂົາເອີ້ນວ່າພູເຫີບທຸກຄົນເອີຍ. ພູເຫີບ ຫຼືວ່າເຫີບນັ້ນເອງ. ນີ້ ເປັນໂງ່ນຫີນ ຫຼືວ່າເປັນໜ້າຜາທີ່ມີສົ້ນສຸດຢູ່ເບື້ອງເທິງທີ່ສູງທຸກຄົນເອີຍ. ນີ້ ເບິ່ງຄວາມເລິກ ແລ້ວກໍຄວາມສູງຂອງມັນທຸກຄົນ. ນີ້ ລຽບໄປນີ້ຊິເປັນໜ້າຜາຍາວຢຽດໄປພຸ້ນເລີຍພຸ້ນ. ທີ່ພັກບ່າວຮຽງນີ້ພຸ້ນ ຢູ່ພຸ້ນ ໄກທຸກຄົນ. ບ່າວຮຽງຄິດວ່າໜ້າຊິປະມານ 7 ກິໂລ ບ່າວຮຽງຍ່າງມາຈາກທີ່ພັກບ່າວຮຽງນະ. ໂອ້ ໂອ້ ໄດ້ຍິນສຽງລົດໄຖເຂົາເຈົ້າຢູ່ເດ້ທຸກຄົນ. ສຽງລົດໄຖເຂົາເຈົ້າ ສົງໄສເຂົາເຈົ້າກໍມາຫາຢູ່ຫາກິນ ແລ້ວກະແນມໄປພຸ້ນນະ ໝ່ອງມີເປັນດ່ານນ້ອຍໆນະ ເຫັນຫຼັງຖຽງເຂົາ ມີຫຼັງຖຽງເຂົາ ເຂົາກໍມາປຸກຖຽງປຸກຫຍັງໃສ່. ສົງໄສເຂົາມາປຸກຫາຢູ່ຫາກິນ ຫຼືມາປຸກລ້ຽງງົວລ້ຽງຄວາຍນະທຸກຄົນເອີຍ. ນີ້ທຸກຄົນ ກວ່າບ່າວຮຽງຊິຂຶ້ນມາຈຸດສູງສຸດນີ້ໄດ້ນີ້ ກໍໃຊ້ເວລາຫຼາຍຊົ່ວໂມງເຕີບທຸກຄົນ. ບ່າວຮຽງກໍອາໄສເລາະພັກຜ່ອນໃນໂຕ ເລາະຂຶ້ນມາເລີຍ ເພື່ອພາທຸກຄົນນີ້ມາຮັບເບິ່ງຮັບຊົມບັນຍາກາດຢູ່ເທິງຫຼັງພູນີ້ທຸກຄົນເອີຍ. ບ່າວຮຽງກໍຖືວ່າຂຶ້ນມາຢູ່ໃນນີ້ນີ້ເປັນລອບທີສອງທຸກຄົນເອີຍ. ເປັນລອບທີສອງທີ່ບ່າວຮຽງໄດ້ຂຶ້ນມາບ່ອນນີ້ທຸກຄົນ. ທີ່ຈິງບ່າວຮຽງຂຶ້ນມາຕັ້ງແຕ່ປີກາຍພຸ້ນແຫຼະ ລອບທຳອິດນະ ແຕ່ວ່າບ່າວຮຽງກໍບໍ່ໄດ້ເຮັດຄລິບວິດີໂອໃຫ້ທຸກຄົນໄດ້ເບິ່ງ. ມ່ວນໄດ໋ທຸກຄົນ ຖ້າວ່າຍາມມື້ເຊົ້າ ຫຼືວ່າຍາມແລງນີ້ ບ່າວຮຽງຄິດວ່າບັນຍາກາດນີ້ໂຄດດີເລີຍ. ຖ້າວ່າມາແຄມປິງ ຫຼືວ່າມານອນພັກຜ່ອນຢູ່ນີ້ ຈັ່ງຊີ້ເລີຍທຸກຄົນ. ບ່າວຮຽງບອກວ່າສຸດຍອດທຸກຄົນ. ຮັບຊົມບັນຍາກາດທະເລໝອກ ກາງເຕັນກໍໄດ້. ນີ້ ລົງໄປນີ້ມັນຈະເປັນພື້ນທີ່ຮາບພຽງທຸກຄົນ. ມອງຂຶ້ນມາເຮັດຢູ່ເຮັດກິນຫຍັງຢູ່ນີ້ ສະບາຍເລີຍທຸກຄົນເອີຍ. ແລ້ວກະສິ່ງທີ່ໜ້າຄົ້ນຫາ ຫຼືວ່າສິ່ງທີ່ໜ້າສົນໃຈທີ່ສຸດນີ້ກໍຄື ບ່າວຮຽງໄດ້ມາພໍ້ສິລາຈາລຶກຢູ່ໃນແຜ່ນຫີນແຜ່ນໜຶ່ງທຸກຄົນ ທີ່ເພິ່ນແກະສະຫຼັກໄວ້ຢູ່ໃນນີ້ທຸກຄົນເອີຍ. ອັນນີ້ຄືແຜ່ນຫີນ ຫຼືວ່າໂຕໜັງສືສິລາຈາລຶກທຸກຄົນ ທີ່ເຂົາຂຽນໄວ້ຢູ່ໃນນີ້. ມັນຊິມີໂຕໜັງສື ແລ້ວກະມີສັນຍະລັກອີ່ຫຍັງບາງຢ່າງທີ່ເພິ່ນຂຽນໄວ້. ໂຕໜັງສືນີ້ຊິເປັນຊື່ ອັນນ່າ ຄົນທຸກຄົນ ຊື່ວ່າ ນັນທະລາດທຸກຄົນເອີຍ ນັນທະລາດ ຊື່ຄົນ ແລ້ວກໍພ້ອມກັບສັນຍະລັກອີ່ຫຍັງບາງຢ່າງຢູ່ໃນນີ້. ນີ້ ເປັນລູກເຕົ້າ ອັນນີ້ເປັນເລກສູນນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ຢູ່ທາງເທິງນີ້ທຸກຄົນເອີຍ. ແຕ່ວ່າຢູ່ບ່ອນນີ້ນີ້ບໍ່ເຫັນ ບໍ່ມີ ບໍ່ຮູ້ວ່າມັນເປັນສັນຍະລັກອີ່ຫຍັງ ຫຼືວ່າເປັນລະຫັດອີ່ຫຍັງບາງຢ່າງນະ. ນີ້ ແລ້ວກະຖັດລົງຈາກຊື່ລົງມາດ້ານລຸ່ມນີ້ ຊິເປັນວັນທີເດືອນປີທຸກຄົນເອີຍ. ເປັນວັນທີເດືອນປີ ວັນທີນີ້ ວັນທີ 14 ທຸກຄົນເອີຍ ວັນທີ 14 ເດືອນ 12 ປີ ປີ ໜ້າຊິເປັນປີ 1978 ທຸກຄົນເອີຍ. ຈາກທີ່ບ່າວຮຽງເບິ່ງ ແລ້ວກະບ່າວຮຽງສັງເກດ ແລ້ວກະບ່າວຮຽງສັນນິຖານຈາກຫີນກ້ອນນີ້ ບໍ່ວ່າຊິເປັນຊື່ ສັນຍະລັກ ຫຼືວ່າວັນເດືອນປີທີ່ເພິ່ນລະບຸໄວ້ ຫຼືວ່າເພິ່ນແກະສະຫຼັກໄວ້ຢູ່ໃນກ້ອນຫີນນີ້ ບ່າວຮຽງຄິດວ່າຢູ່ໃນຫີນກ້ອນນີ້ນີ້ມີອາຍຸປະມານ 40 ປາຍປີ ເກືອບ 50 ປີ ທຸກຄົນເອີຍ. ເພາະວ່າວັນເດືອນປີທີ່ເພິ່ນລະບຸໄວ້ນີ້ກໍຄືປີ 1978 ນີ້ ກໍຄືນັບຕັ້ງແຕ່ປີທີ່ເພິ່ນຂຽນມານີ້ ມາຮອດປີນີ້ ຫຼືວ່າມາຮອດປັດຈຸບັນນີ້ ບ່າວຮຽງຄິດວ່າໜ້າຈະປະມານ 47 ປີ ກະຊົ່ວອາຍຸຄົນໜຶ່ງຫັ້ນແຫຼະທຸກຄົນ ຊົ່ວອາຍຸຄົນໜຶ່ງ. ແຕ່ຖ້າວ່າໄລ່ຍ້ອນກັບຄືນໄປຫຼັງແລ້ວນີ້ ຊິຍັງບໍ່ແມ່ນເປັນຊ່ວງສົງຄາມທຸກຄົນ. ຖ້າວ່າເປັນຄົນແຕ່ກີ້ ຫຼືວ່າຕັ້ງແຕ່ຊ່ວງຍຸກສົງຄາມນີ້ ອາດຊິຫຼາຍປີກວ່ານີ້. ຈາກປີທີ່ປະເທດລາວເຮົານີ້ໄດ້ຮັບປະກາດເອກະລາດ ຫຼືວ່າໄດ້ຮັບໄຊຊະນະຈາກສົງຄາມນີ້ ກໍຄືປີ 1975 ທຸກຄົນ. ປີ 1975 ນີ້ ປະເທດລາວນີ້ໄດ້ຮັບປະກາດຮັບໄຊຊະນະຈາກສົງຄາມ ແລະກະຫຼັງຈາກທີ່ປີ 1975 ມານີ້ ມາຮອດປີ 1978 ທີ່ເພິ່ນລະບຸໄວ້ໃນຂີ້ຫີນນີ້ກະ 3 ປີທຸກຄົນເອີຍ 3 ປີ ຜ່ານໄປ 3 ປີ ຫຼືວ່າປີ 1978 ນີ້ ບ່າວຮຽງຄິດວ່າມັນຍັງເປັນຊ່ວງທີ່ຍັງສັບສົນວຸ່ນວາຍຢູ່ບ້ານເຮົາເມືອງເຮົາທຸກຄົນ. ເພາະວ່າຫຼັງຈາກທີ່ປະເທດລາວເຮົານີ້ໄດ້ປະກາດເອກະລາດນີ້ ແນ່ນອນບ້ານເມືອງ ບໍ່ວ່າຊິຢູ່ບ້ານບ່າວຮຽງ ບໍ່ວ່າຊິຢູ່ບ້ານໃດ ເຂດໃດ ເມືອງໃດ ຢູ່ປະເທດໃດ ກະຍັງບໍ່ເຖິງຂັ້ນວ່າສະຫງົບສຸກທຸກຄົນ. ຍັງມີຂ້າຟັນລັນແທງກັນ ຫຼືວ່າຍັງມີການສູ້ຮົບກັນຫຍັງຕ່າງໆ ຫຼືອາດຊິຍັງມີພວກປະຕິການ ພວກທະຫານເກົ່າ ຫຼືພວກນັກຮົບເກົ່າ ແລ້ວກະຜູ້ທີ່ຫຼົງເຫຼືອຈາກສົງຄາມທຸກຄົນ ທີ່ເຂົາເຈົ້າຍັງກັບບ້ານກັບຊ່ອງ ເຂົາເຈົ້າຍັງບໍ່ທັນຮອດ ບໍ່ວ່າຊິເປັນສັດຕູ ຫຼືວ່າຝ່າຍໃດກໍຕາມທຸກຄົນ ເຂົາເຈົ້າຍັງມາໃຊ້ຊີວິດ ຫຼືວ່າມາຫຼົບຊ່ອນຢູ່ປ່າຢູ່ດົງ ຢູ່ຫົວພູ ຕາມຖ້ຳ ຕາມເງື້ອຜາຫີນອີ່ຫຍັງຕ່າງໆ ແລະ ບ່າວຮຽງຄິດວ່າເຂົາເຈົ້າມາອາໄສຢູ່ບ່ອນນີ້ນີ້ ແລະ ເຂົາເຈົ້າມາຂຽນສະຫຼັກໄວ້ນີ້ທຸກຄົນ ແກະສະຫຼັກໄວ້ນີ້ທຸກຄົນ. ນີ້ ຫີນກ້ອນນີ້ກໍຖືວ່າມີອາຍຸຢູ່ 47 ປີທຸກຄົນ ເກືອບ 50 ປີນະ ຫີນກ້ອນນີ້. ນີ້ ແລ້ວກໍພ້ອມກັບມີສັນຍະລັກອີ່ຫຍັງບາງຢ່າງແຫຼະຢູ່ໃນນີ້ທຸກຄົນ ສັນຍະລັກ ຫຼືວ່າເປັນລະຫັດອີ່ຫຍັງ ບ່າວຮຽງກໍບໍ່ຮູ້ທຸກຄົນ ຫຼືອາດຈະມີບ່ອນທີ່ເພິ່ນເຊື່ອງ ຫຼືວ່າຊຸກຊ່ອນອີ່ຫຍັງບາງຢ່າງໄວ້ຢູ່ບ່ອນນີ້. ບ່າວຮຽງກະຍັງຄົ້ນຫາບໍ່ທັນພໍ້ທຸກຄົນ. ເອົາ ອັນນີ້ຄືຫີນ ຫຼືວ່າສິລາຈາລຶກທີ່ເພິ່ນຂຽນໄວ້ຢູ່ໃນນີ້. ບ່າວຮຽງຄິດວ່າເຈົ້າຂອງຊື່ນີ້ນີ້ ຫຼືວ່າຜູ້ທີ່ເພິ່ນຂຽນນີ້ ຈັກຊິຍັງມີຊີວິດຫຼືບໍ່ ຫຼືອາດຊິລົ້ມຫາຍຕາຍຈາກໄປແລ້ວນີ້ ບ່າວຮຽງກະຍັງບໍ່ທັນຮູ້ທຸກຄົນເອີຍ. ອັນນີ້ຄືເລື່ອງລາວ ຫຼືວ່າການຜະຈົນໄພຂອງບ່າວຮຽງ ທີ່ບ່າວຮຽງໄດ້ເດີນທາງຂຶ້ນມາປ່າມາເຂົາ ມາຈຸດຊົມວິວ ຫຼືວ່າມາຈຸດທີ່ສູງທີ່ສຸດກວ່າໝູ່ຢູ່ໃນບັນດາໜ່ວຍພູນີ້ ບ່າວຮຽງກະໄດ້ມາພໍ້ສິລາຈາລຶກແດ່ ແລ້ວກະໄດ້ພາທຸກຄົນມາຮັບຊົມບັນຍາກາດຢູ່ເທິງຫຼັງພູແດ່. ນີ້ທຸກຄົນ ເມືອບາດນີ້ທຸກຄົນ ບ່າວຮຽງກະຊິພາທຸກຄົນກັບລົງເມືອທີ່ພັກເຮົາຄືນບາດນີ້. ທີມງານເຮົາກະຈັກຊິເປັນຈັ່ງໃດ ທີມງານເຮົາກະໄດ້ຄືຊິຖ້າແຫຼະທຸກຄົນ. ບ່າວຮຽງກະມາໄກເຕີບ ແລ້ວກະສວຍແດ່. ໄປ ກັບບາດນີ້ທຸກຄົນ. ເອົາ ມາຮອດທ່ຽງແລ້ວບັດນີ້ທຸກຄົນເອີຍ. ຄືຊິແຫ້ງເບິດແລ້ວເນາະ. ໂອ້ຍ ທ່ານແມ່ທັບເພິ່ນຢູ່ນີ້. ໂອ້ ຄັກໆໆໆ ໂອ້ຍ ເອົາອອກໂລດ ມັນຊິຂໍໂພດນີ້. ບໍ່ມີໃຜໝານຫຍັງແດ່ບໍ່ຊັ້ນ? ຄືຈັ່ງສຽງປືນຢູ່ພູມັນ ຕຶມຕຳ ຕຶມຕຳ ຕຶມຕຳ. ໂອ້ ຍິງກະຮອກ ໄດ້ຈັກໂຕຊັ້ນກະຮອກ? ນີ້ບໍ່? ກະຮອກສອງໂຕ. ຮະ ຄັກແລ້ວ ເກັບໄວ້ບາດນີ້ ຫາວ່າຊະ ມັນຕ້ອງມີຊ່ອງ ເກັບໄວ້ໃຊ້ປະໂຫຍດ ມີປະໂຫຍດເບິດອັນນີ້ ຂົນໝິ່ນນີ້ທຸກຄົນເອີຍ. ເອົາ ໄປຈີ່ຫອຍກໍໄດ້ ຈີ່ຫອຍກໍໄດ້ ໄປຊອຍໜໍ່ໄມ້ເນາະ. ເຂົ້າທ່າໄດ້ຈີ່ຫອຍ ຄຽນໜໍ່ໄມ້ນະ ບໍ່ຍາກອັນນັ້ນອີກ. ນີ້ ເພື່ອຈີ່ແຂ້ວກໍໄດ້ອີກ. ຈີ່ແຂ້ວ ຈີ່ແຂ້ວກໍໄດ້ເນາະ. ໄດ້ເດ້. ເອົາ ນີ້ ວັນນີ້ເຮົາກໍຊິທຳຄວາມສະອາດບາດນີ້ທຸກຄົນເອີຍ. ແຖວນີ້ຊິເກັບອອກມັນເບິດແຖວນີ້ ຈັກໜ່ອຍຢຽບເອງ. ນີ້ ນີ້ ເກັບມ້ຽນ ເອົາໄວ້ນີ້ ໄວ້ບ່ອນນີ້ ອຶບ ນີ້ ແຄະໂລດ ພວກເຮົາກໍຈົນວ່າຫາມບາດເນາະ. ກິນເຂົ້າກ່ອນບາດນີ້ ຫານ້ຳແມງເຫຼືອ ພານໃຫຍ່ຫັ້ນ ເຮັດມັນ ສ່ວນທີ່ເຫຼືອກໍໄດ້ ກົບປາຍ ຮະ ຊາກກົບປາຍ. ໂອ້ ເມື່ອຍັງໄປຕື່ນ ເມື່ອຍັງມີຕື່ນ ມັນໄປນີ້ນີ້ເດ້ ເວລາເຮົາຫຍິບອອກແລ້ວມັນກະຕິດ ມັນກໍເລີຍກົບປາຍ. ຕິດໄປນີ້ໄວ້ ໄດ້ສະຕານີ້ເວີຍ ບໍ່ລະຍາວວ່າຕິ. ໂອ້ ວ່າແລ້ວມັນຕົກລົງ ມາພານທອງມື້ດຽວກໍເວົ້າພານທອງຫຼາຍ. ເອົາ ນີ້ເນາະທຸກຄົນ ລຸຍໂລດໄດ໋. ຜູ້ໃດທັນຄືທັນ ມືນ້ອຍຄ່ອຍຢິບຄ່ອຍຢອມ ມືໃຫຍ່ນີ້ຄຸຍກິນຄຸຍກິນໂລດໄດ໋. ມາບາດນີ້ທຸກຄົນ ກິນເຂົ້າເຊົ້ານຳກັນ ກິນເຂົ້າເຊົ້ານຳກັນທຸກຄົນເອີຍ. ໂອ້ ເອົາ ລາບນ້ຳຕົກ ໄປໄກ ເຮັດຄືບໍ່ມີຫົວໃຈ ເລື່ອງເພິ່ນເຊົ້າ ເລື່ອງມຶງຕາມມາ ຄືບໍ່ມີຫົວໃຈໃສ່ກັນໂລດ ບ້ານລ່ວງໂລດ. ຫຍັບເຂົ້າມາ ຂ້ອຍເອົາບໍ່ໄດ້ ຂ້ອຍກໍຍອມ ບາດນີ້ຄືວ່າຫັ້ນ. ແຮະ ໃສ່ເຂົ້າພໍ່ແປ້ວ ຄືເຫັນລາວນັ່ງຢູ່. ບໍ່ ບໍ່ເຫັນ ລາວເມືອແລ້ວ. ບໍ່ກິນບໍ່ ກິນບໍ່? ບໍ່. ເອີ ໂອ້ຍ ເພິ່ນແລ້ວແຕ່ເຊົ້າແລ້ວໃດ ເພິ່ນແລ້ວແຕ່ເຊົ້າ ບໍ່. ເຫັນລູກມັນໜຶ້ງເຂົ້າ ກໍປັ້ນຈີ່ ກໍຈີ່ກິນແລ້ວກໍແລ້ວ ຈີ່ກິນແລ້ວກໍແລ້ວ. ໂອ້ຍ ຈັກໜ່ອຍພັດ ເອີ ອອກກ່ອນ ຈັກໜ່ອຍພັດວ່າ ມາແມ່ ທ່ານແມ່ທັບ ອັນນ່າ ແຄ່ນັ້ນ ອັນນ່າ ໄຂ່ຕີຈັກໜ່ອຍວ່າ ໂອ້ຍ ບໍ່ກິນມັນນະ. ໂອ້ຍ ລຸງຄົນດຽວລະມັກນຳບັກພິກດິບເຮີ້ຍ ສຳລັບປາ ແຮງສັດເອົາ ບາດລະສາມ ບາດລະສີ່ຫົວ ສາມເທື່ອໃສ່ ໂອ້ ຢູ່ສາມເທື່ອໃສ່ ແມ່ນແລ້ວ ເທົ່າພໍ່ເອີ້ນແລ້ວ ພວກເຮົານັ້ນນະ ແຮງຫອບ. ແຕ່ຂ້ອຍຍັງລົງແຕ່ກົກແຕະຂຶ້ນ ນ້ຳຕົກ ອັນ ພານກຸ້ງນີ້ເບິດກ່ອນໝູ່ກ່ອນກອງ. ເຂົ້າຂົ້ວນີ້ສູດພິເສດເດ້ ເຂົ້າຂົ້ວນີ້ ໂອ້ ບໍ່ໄດ້ທຳມະດາເດ້ ເຂົ້າຂົ້ວ ເຂົ້າເບືອເຫຼືອງ ເຂົ້າເບືອເຫຼືອງ ມັນເປັນແບບວ່າເຮົາໃສ່ເຄື່ອງເທດນຳເດ້ ໃຫ້ມັນຫອມ. ແມ່ນ ເຮົາບໍ່ໄດ້ຂົ້ວແຕ່ເຂົ້າເສີຍ ໆ. ຄັນວ່າເປັນຜູ້ສາວແນວນີ້ຊິເອົາຢູ່ບໍ່ ນາຍພານໃຫຍ່? ແບບໃດ? ແນວແບບນີ້ແຫຼະ. ໂອ້ຍ ໂອ້ຍ ພານໃຫຍ່ວ່າ ໂອ້ຍ. ກິນເຂົ້າແລ້ວ ແລ້ວກະເຮົາຊິເອົາເນື້ອຍ່າງໂຕທີ່ເຮົາໄດ້ນີ້ ເອົາມາປັນກັນບາດນີ້ທຸກຄົນ ເພາະວ່າມື້ນີ້ພານປ່າຊິເມືອມື້ນີ້ ກໍເລີຍຊິເອົາມາປັນກັນກ່ອນ ແລ້ວກະຊິປັນເທິງໂຕນັ້ນນຳ ຊິປັນເທິງເນື້ອໝິ່ນຫັ້ນນຳ. ໂຕນັ້ນເພິ່ນກໍຊິປັນສົດທຸກຄົນເອີຍ ເພິ່ນຊິເອົາເມືອແບບສົດໆເລີຍນະ. ເນື້ອແມງຍາວເຮົານີ້ກໍແຫ້ງແລ້ວເນາະ ນີ້ ແຫ້ງແລ້ວບາດນີ້ທຸກຄົນເອີຍ ແມງຍາວນີ້. ໂອ້ຍ ໃສ່ນ້ອງເຂີຍກ່ອນແລ້ວ ແລ້ວວ່າພານກຸ້ງ. ໂອ້ ກະຮອກນີ້ກະໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດໂຕ ກະຮອກ ກະຮອກກະເຈັດໂຕ ອີເຫັນແດ່ ເຈົ້າຈະໄດ້ເຮີ້ຍ. ແມ່ເກັບໃສ່ ເອົາເກັບໃສ່ເບິດໂລດ ເກັບອອກ. ບໍ່ ເກັບຊຸມນີ້ນີ້ກ່ອນ. ເກັບໂຕໃດ? ເກັບບັກເວີຫະ. ແມ່ນ. ຂອງແກມັນບໍ່ພໍ. ເອົາເກັບບັກເວີອອກກ່ອນ. ໂຕໃດບັກເວີ? ແມ່ນບໍ່ບັກເວີນີ້? ຊິມາຫາຊຳຫາງໜູຫວາຍ. ເຮົາແຍກຕ່າງຫາກກ່ອນ. ເອີ ໃຫ້ແລ້ວແຕ່ວ່າຫາງ ເພາະວ່າບໍ່ໄດ້ ຢ້ານຫົວໜ້າກຸ້ງບໍ່ເອົາເດ້. ເອົາ ຄົນຫັ້ນກໍແລ້ວແລ້ວເພິ່ນ. ເອົາໄປປັນກັນບາດນີ້. ໂອ້ ອີຫຍັງເລີຍ ມາ ມາ ວ່າກະດາມອັນນັ້ນ ແຫ້ວພານທອງ. ເອົາມາປັນກັນໄດ້ບາດນີ້. ຍັງເນື້ອຍ່າງມັນບາດນີ້. ເອົາໄປໂລດ ເອົາໄປເບິດໄມ້ຫັ້ນ. ອັນນີ້ກະດູກມັນ. ເບິ່ງແຍກອອກກ່ອນ ກະຮອກນີ້. ກະຮອກ ອີເຫັນ. ໃຊ່ລະ. ເຮັດ. ເອົາ ໂອ້ ຄືເຮັດແນວນັ້ນ ເຮັດຄັກແທ້ເຮີ້ຍ ເຮັດຄືຮ້າຍນີ້. ເອົາ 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 ມາ ນີ້ປາ. ໂອ້ ກະຮອກນີ້ຫຼາຍໆໂຕເຕີບເດ້ນີ້ ກະຮອກນີ້ ຜູ້ ສົມຄວນເຕີບເດ້ນີ້. ອໍ ໂຕ ຫຼາຍເຕີບເນາະ. ພີ່ນ້ອງ ຫຼາຍເຕີບ. ນີ້ແຫຼະມັນບໍ່ຍາກ ມັນກໍ ມັນບໍ່ໃຫ້ຫົວກັນ ກໍຖືວ່າໝານເຕີບເນາະ ຮອບນີ້. ຊີມເບິ່ງກ່ອນ ນີ້ ບ່າວຮຽງເອືອບ ນົວບໍ່ ຫຼືບໍ່ນົວ? ໄປເອົາມາ ຊື້ແລ້ວໄດ້ບໍ່ ມີແຕ່ພານປ່າ ເຮີ້ຍ. ອັນນີ້ ໂອ້ ນົວ ແຊບແລ້ວບັດນີ້ທຸກຄົນເອີຍ ນົວອີ່. ຊີມເບິ່ງ ນົວບໍ່? ບ້ານຄຳໄພ ບ້ານຄຳໄພເນາະ ມີຊີ້ນໝາກເບີທຸກຄົນເອີຍ ແລ້ວກໍມານີ້ ຄັກຢູ່. ເອົາເອືອບ ເອືອບເອງບໍ່? ເອືອບເອງ. ໂອ້ ຄັກລະ ຄັກລະ. ສາເຫດໃດທີ່ໂຕຈັ່ງຊິສັກລາຍແບບນີ້? ສາເຫດບໍ່? ອັນນີ້ຫັ້ນຄືວ່າ ວ່າຊິເອົາລາຍແຄດເນາະ ແຕ່ວ່າ ໂອ້ ວ່າຊິເອົາລາຍແຄດ. ເຮົາສັກໄປສັກມາແລ້ວເຄື່ອງມັນນອກບາດນີ້. ບາດນີ້ມາແນວນີ້ມາແກ້ ມັນໄດ້ຊ່ຳນີ້ກ່ອນ ສອງມາເຮົາບໍ່ທັນລົງສີ. ກໍເລີຍໄດ້ຊ່ຳນີ້ ກໍເລີຍໄດ້ຊ່ຳນີ້. ກໍເລີຍໝູ່ມາອັນນັ້ນ ອັນວິຈານວ່າ ລາຍໂຕນີ້ມັນເປັນລາຍຈູດກັນຍຸງເນາະ ລາຍຢາຈູດກັນຍຸງເນາະ. ກໍດີ ແຕ່ວ່າຂອງມັກໝາປ່າ. ແລ້ວກໍເຮົາກໍຊິເວົ້າແນວນີ້. ບາດນີ້ຄືນາຍພານໄປນີ້ກໍໃສ່ສົ້ງຂາຍາວພຸ້ນເນາະ. ບາດນີ້ຄືເຮົາໄປ ເຮົາພັດບໍ່ໄດ້ໃສ່ບາດ. ອໍ ເພາະວ່າເຮົາມີໃນໂຕນີ້ເດ້. ອໍ ມີຂໍ້ດີ. ມີຂໍ້ດີໂຕນີ້ບາດ. ມີຢາກັນຍຸງໄປນີ້ ສົ້ງເສື້ອນີ້ບໍ່ຕ້ອງໃສ່ ມີແຕ່ໄປຫາເລາະລັດເຊົ້າລັດແລງນີ້ແມ່ນ ໂອ້ຍ ໃສ່ ປາໂຕໄປເລີຍ. ໃສ່ນີ້ແຫຼະ ວ່າຈົນວ່າໝູ່ຊິວ່າອີ່ຫຍັງລະ ເສື້ອກໍບໍ່ໃສ່ ຄົນລະ ໂອ້ຍ ມັນມີຢາກັນຍຸງເນາະ. ບໍ່ເທື່ອວ່າໝູ່ວ່າແມງເທິງ ເວົ້າງ່າຍ. ຖືວ່າແມງເທິງລົງມາ ໂອ້ ເຫັນແຕ່ເຄິ່ງປະສິດ. ເຈົ້າບໍ່ຄັກເທົ່າຂອງຈ່າສົມຄົກຊ້ຳນາ ຈ່າສົມຄົກຄັກກວ່ານີ້. ບໍ່ ແຮງໃຫຍ່ກວ່ານີ້. ນີ້ເຂົາຈັ່ງວ່າຂອງແທ້ ນີ້ເບິ່ງຂອງຈ່າສົມຄົກ ນີ້ ລາຍຫອຍເຮືອ ນີ້ລາຍຫອຍເຮືອ. ໂອ້ ຢາກັນຍຸງ ຢາກັນຍຸງ ຢາກັນຍຸງຄືກັນ ຢາກັນຍຸງໃຫຍ່. ເອົາ ມາແບ່ງກັນ ມາແບ່ງກັນບາດນີ້ ແບ່ງຈັ່ງໃດ? ຫື? ໃຫ້ພານປ່າບໍ່ເປັນຄົນແບ່ງນີ້? ນີ້ມັນແບບວ່າ ຮະ? ມັນນ້ອຍກ່ອນ ຊິມາປັນພູດບາດນີ້ທຸກຄົນເອີຍ ລວມທັງເບິດ 10 ຄົນ 10 ພູດອີກຄືເກົ່າ ປັນກັນຫຼາຍຄົນອີກຄືເກົ່າ. ເອົາ ໂຕນ້ອຍກໍແບ່ງກັນສ່ວນນ້ອຍນີ້ແຫຼະທຸກຄົນເອີຍ. FC ວ່າຖ້າບໍ່ຮຽງບໍ່ໄປນີ້ ໃຜຊິແບ່ງພູດ? ໂອ້ ເຂົາວ່າ ເອີ ເອົາ ນັບຖືອັນພານຮຽງກັບພານໃຫຍ່ເດ້ ທີ່ວ່າເຄີຍເຮັດເຄີຍທຳ ປະມານຈັ່ງຊີ້ເດ້ ແມ່ນຊິເອົາດອກ ບໍ່ ຢ້ານວ່າຢູ່ກທິບ. ໂອ້ຍ ຊິເອົາກໍເອົາອີ່ຫຼີແຫຼະ ມັນແບບງ່າຍໆເລີຍ ບໍ່ໄດ້ມັດ ທີມງານເພິ່ນຟ້າວ ຊິຟ້າວເມືອທຸກຄົນເອີຍ. ເອົາ ນີ້ບໍ່? ເອີ ເອົາກໍເອົາ ດຽວເຮົາຢູ່ບ້ານ ເຮົາຊິໄດ້ກິນ ຢູ່ບ້ານ ໃສ່ເບິດນະ ມາຍາມນັ້ນກະ ຍັງກະຈັບອອກ ໂຕໃດໜ້ອຍ ໂຕໃດຫຼາຍ 10 ພູດ. ເອົາ ຍັງກະດູກມັນນີ້ ກະດູກກໍໃສ່ພ້ອມກັນເລີຍ. ຜູ້ເຖົ້າແຮງແພງສອງຢ່າງ. ເອົາ ຄືຊິຊ້ອມພັກນີ້ໄດ້ບໍ່ ຜູ້ເຖົ້າແພງສອງຢ່າງ. ອ້າວ ກະດູກ ກະດູກ. ຮຽບຮ້ອຍ ບາດນີ້ໃຜຊິມາເອົາພູດໃຕ້ຄ້າງ? ມາເລືອກເອົາໂລດ. ມາ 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 ມາ. ເອົາ ຮຽບຮ້ອຍແລ້ວບາດນີ້ ສຳເລັດເສັດສິ້ນ. ຜູ້ໜຶ່ງນີ້ໄດ້ປະມານຊ່ຳນີ້ ນີ້ ເອົາ ມາ ມາ 10 ກ່ອງ 10 ພູດ 10 ຄົນ 10 ນາຍພານ ເລືອກເອົາໂລດ. ເອົາເລີຍ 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 ເອົາເລີຍ. ຂ້ອຍຜູ້ປັນ ຂ້ອຍກໍຊິເອົານຳຫຼັງ. ຈັກໜ່ອຍພັດວ່າຂ້ອຍຫັກຫຼັງຊັງບຽງ ຈັກໜ່ອຍພັດວ່າ. ເອີ ສຳລັບບັກເບີນີ້ ເຮົາຊິໄດ້ປະມານຊ່ຳ ມາ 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 ໂລລະໂລປາຍ. ເອີ ແຕ່ວ່າຍັງ ຈັກໜ່ອຍພັດຊິວ່າຂ້ອຍເຮັດພູດໃຕ້ຄ້າງນີ້ ຫ້ວຍ. ສະເພາະ ເອົາໂລດເດີ. ອັນນີ້ ນີ້ເນາະ. ບ່າວບຸນຮຽງວ່າໂພດໄຕຂ້າງເພິ່ນວ່າ. ເອີ ນັ້ນແຫຼະ ໂພດໄຕຂ້າງເຮົາລະ ເອົາໂລດ ຜູ້ໃດຢາກໄດ້. ເອີ ເອົາໂພດໄຕຂ້າງເພິ່ນ. ເອົາເລີຍ ພານປ່າ. ຍັງສາມກອງ ຍັງໃຜລະ? ໃສ່ ໃສ່ ພານປ່າ. ຍັງຂອງໃຜ? ຍັງຂອງຂ້ອຍ ຂອງພານໃຫຍ່ ໃສ່ຂອງເຈົ້າ ຂອງພານທອງແທ້ບໍ່? ບໍ່ ນີ້ພານທອງແທ້. ໂອ້ ຍັງພານກົງ ໂອ້ ຍັງແມ່ທັບ. ໂອ້ ນີ້ ບໍ່ແມ່ນຫຼົງລະບໍ່ ບໍ່ພໍຊະບໍ່ຈັກໂພດໜຶ່ງນີ້. ໝູປ່ານ້ຳໜັກ 25 ໂລນີ້ທຸກຄົນເອີຍ ຄົນໜຶ່ງນີ້ໄດ້ຈັກຕອງ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າຕອງ ເກືອບຜູ້ໄດ້ 10 ເນາະ. ນີ້ ເກືອບໄດ້ຜູ້ລະ 10. ສອງ ສີ່ ພານມອງ ຫົກ ພານໄດ້ 10 ຖ້າວ່າໄດ້ 10 ນີ້ປັນກັນ. ໂອ້ 10 ປາຍ ພານມອງໄດ້ 10 ປາຍ 12 ຜູ້ ຂ້ອຍຄືໄດ້ເກົ້າອະ. ເຈົ້າເປັນຜູ້ປັນ ຈະມາໃຫ້ລາວ 10 ຂ້ອຍເປັນຜູ້ປັນ. ເອົາແລ້ວ ເອົາມາ ເອົາມາອັນໜຶ່ງ ເອົາມາອັນໜຶ່ງ ເອົາມາໂລດ. ສາມ ເອົາໂລດນີ້ ແມ່ທັບນີ້ໄດ້ຈັກຕອງ ແມ່ທັບນີ້ ບໍ່ 10 ຕອງພຸ້ນບໍ່ນີ້? ມາ ໂອ້ ຊິນັບເບິ່ງ. ໂອ້ຍ ຊິປັນໂຕນີ້ກ່ອນບາດນີ້. ໄດ້ຫຼາຍປານໃດ? ແມງຍາວເຮົານີ້ກໍຊິປັນໃຫ້ເພິ່ນຄືກັນທຸກຄົນເອີຍ. ບໍ່ ມັນມີເປັນທ່ອນເປັນທ່ອນນີ້ ບໍ່ເອົາດອກຄຽງ ມັນກໍປັນກັນງ່າຍສະບາຍ ຜູ້ລະທ່ອນຜູ້ລະທ່ອນ. ໂອ້ ແລ້ວແຕ່ ສາມ ສີ່ ໄດ້ຜູ້ລະຂໍ້ສອງຂໍ້ເດີ ອັນນີ້ເດີ ແມງອັນນີ້ເດີ ຫ້າ ຫົກ ເຈັດ ແປດ ເກົ້າ 10 ໄດ້ຜູ້ລະຊ່ຳນີ້ເດີນີ້. ເອົາ ເລືອກເອົາໂລດ ຜູ້ໃດຢາກໄດ້. ຍັງເນື້ອປຽກບາດນີ້ທຸກຄົນເອີຍ ຍັງເນື້ອເໝັນ. ເອີ ລອບສຸດທ້າຍລອບນີ້ ລອບສຸດທ້າຍ ເຮົາໄດ້ປາເດີ ໃກ້ຊິໄດ້ນອນແລ້ວທຸກຄົນເອີຍ. ຖ້າສົ່ງພານປ່າເມືອບ້ານນີ້ກໍຊິນອນນີ້ ຊິເມືອກໍບໍ່ເມືອ ຈັກເພິ່ນຢູ່ອີ່ຫຍັງ. ພໍ່ເຖົ້າໄລ່ລູກເຂີຍບໍ່? ລູກເຂີຍໄລ່ພໍ່ເຖົ້າ. ເມົາກໍເມົາ ຄືເຂົາວ່າ ເມົາເລີຍ. ເຂົາຈຶ່ງບໍ່ຢາກກິນເພິ່ນແຫຼະ ມັນຖ້ວມແນ່ເດ້. ເອີ ເຂົາຂາຍແລ້ວນະ ມັນ ໜັງມັນນີ້ປຸດໆໄດ້ ໜັງມັນນີ້. ມັນຍິງໝູຢູ່ນະ ແຕ່ວ່າເຂົາກິນນະ ເມົາສອງຄົນນະ. ປີ້ງຫັ້ນມັນຄັກ ແອຄົງຫັ້ນແຫຼະເມົາ. ຫັ້ນອ້ອມດອກ. ຫາກຮ້ອນນີ້ ຮ້ອນນີ້ທັງພຸ້ນທັງຖ້ຳໂລງຫັ້ນເມົາ. ຂະໜາດແອຄົງຍັງເມົາ. ຮຽບຮ້ອຍບາດນີ້ ໂຕນີ້ເປັນຊີ້ນສົດ ຫຼືວ່າເນື້ອສົດ ເນື້ອເໝັນທຸກຄົນເອີຍ. ຮຽບຮ້ອຍ 10 ກ່ອງ 10 ໂພດ. ເອົາ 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 ມາເອົາເດີບາດນີ້ ຮຽບຮ້ອຍແລ້ວ. ເອົາ ເອີ ຊີ້ນເໝັນ. ເອົາ ເອົາ ສົດໆ ໄປ ມາ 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 ພານປ່າມາເອົາ. ພານປ່າ ຫຍິບໃຫ້ແດ່ເຮີ້ຍ ຫາແດ່. ເອົາ ເອີ ສອງເລີຍ ເທິງພັນແປ້ວ. ເອົາ ສອງບໍ່? ແມ່ນ ແມ່ນ ມະນີວັນ. ເອົາ ເອົາ ຂອບໃຈ. ເອົາ ເອົາ ຮຽບຮ້ອຍ ບາດນີ້ຕຽມຕົວກັບບ້ານ ທີມງານພານປ່າ ສີ່ຄົນ ທີມງານພານປ່າ ກຳລັງຕຽມເຄື່ອງຕຽມຂອງນີ້ທຸກຄົນ. ຍັງເຫຼືອແຕ່ທີມງານເຮົາບາດນີ້ທຸກຄົນເອີຍ ຫົກຄົນທີມງານເຮົາ. ທີມງານບ່າວຮຽງນີ້ຍັງຊິຢູ່ຕໍ່ອີກທຸກຄົນເອີຍ. ແລ້ວກະເນື້ອໂຕທີ່ເຮົາປັນກັນແລ້ວນີ້ ເຮົາກໍຊິມາລວມກັນຄືເກົ່າ ແລ້ວກໍຊິເອົາຂຶ້ນຫີງຍ່າງອີກຄືເກົ່າ ໃຫ້ມັນແຫ້ງ. ເອົາ ເຮົາກໍຊິໄດ້ລົບລາວເຕົາເມືອໄດ້ເດີ. ເອີ ໂຊກດີ ໂຊກດີ ໂຊກໝານ ໝານນຳທາງ. ເອີ ເອີ ເດີ ໄປ. ເອົາ ຜູ້ຢູ່ກໍໝານ ໝານອີກ. ຂອບມົກຂອບໃຈຫຼາຍ ໆ ໃຫ້ໄດ້ໂຕໃຫຍ່ໆເດີ. ໂອ້ ແຕ່ວ່າໃຫ້ ອັນນັ້ນຄືອັນນັ້ນພານເອງນີ້ກໍຊິຂໍດັງມັນເດີ. ດັງມັນ ເອົາໄປເຮັດຫຍັງດັງມັນ? ບໍ່ ຊິອັນນັ້ນເອົາໄປຫ້ອຍໄວ້ ພໍໄດ້ເປັນຂວັນຕາເວລາຕອນເຮົາແຍກກັນວ່າຊັ້ນຊະ. ໂອ້ ເດີ ເອີ ໄປ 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 ໄປ. ເອົາ ລະວັງຕົກຂົວ. ທີມງານພານປ່າເມືອແລ້ວ ບາດນີ້ທຸກຄົນໄຕ່ຂົວເມືອແລ້ວພຸ້ນ ບາດນີ້ ເອົາໄປ. ໂຕນີ້ເຮົາຊິບໍ່ຂຶ້ນຫີງຍ່າງເລີຍໂຕນີ້ ເອົາໄວ້ເລີຍໂຕນີ້ ສ່ວນຂອງບ່າວຮຽງນີ້ໂຕນີ້. ເອົາ ປາໄປນີ້ ແລ້ວກໍຊຸມເນື້ອປຽກມັນນີ້ກັບແມງຍາວນີ້ ເຮົາເອົາມາລວມກັນຄືເກົ່າແຫຼະທຸກຄົນເອີຍ. ບັດຍາມມື້ກັບພຸ້ນແຫຼະ ຈັ່ງຊິເອົາມາປັນກັນອີກເທື່ອໜຶ່ງ ປັນກັນຄືເກົ່າ ເຕັມຫີງຄືເກົ່ານີ້. ມາຕໍ່ເອົາໝູມັນ. ໄວ້ສູງແທ້ ພານໝອງນີ້. ໂອ້ ຂອງເພິ່ນ ເພິ່ນເອົາໄວ້ຕ່າງຫາກໄດ໋ ຂອງເພິ່ນກໍໄດ້. ເອົາ ເອົາໄວ້ນຳກັນແດ່ຕິລະ ຂອງຂ້ອຍມັນ ອັນນີ້ມັນຊິອັນນີ້ ໃຫ້ມັນຖືກສີໄຟນີ້ແຫຼະ ແມງວັນມາຕອມນີ້ກໍຄືວ່າ ເອີ ຢຽບນີ້ບໍ່ຂາດຕິ. ຫ້ວຍ ວ່າຊັ້ນແຕ່ຫຶ້ມລົງຫັ້ນນີ້ກໍຫ້ວຍ ຂ້ອຍຊິໄດ້ຍ່າງເຈົ້າ ໂຫ ແນວນັ້ນບໍ່ຫະ? ເອົາ ໄວໆ ໄວໆ ລົງມາ. ມາປ່າລອບນີ້ ທີມງານເຮົາຍັງບໍ່ທັນໝານອອກເວີທຸກຄົນເອີຍ ມີແຕ່ທີມງານພານປ່າຫັ້ນແຫຼະ ເພິ່ນມາສົມທົບກັບທີມງານເຮົາ ແລ້ວເພິ່ນກະທັບບັກເວີ ນ້ຳໜັກປະມານ 25 ກິໂລນີ້ແຫຼະທຸກຄົນເອີຍ. ແລ້ວພໍດີເພິ່ນກະໄດ້ແບ່ງປັນກັນຄົນລະເຄິ່ງຫັ້ນແຫຼະ ຍ່າງແຫ້ງແລ້ວລຽບຮ້ອຍ ແລ້ວກະປັນກັນ. ແລ້ວພໍດີເຮົາກະໄດ້ອັນນີ້ ເໝັ້ນນີ້ແຫຼະທຸກຄົນເອີຍ ພານໃຫຍ່ເພິ່ນໄດ້ ແລ້ວກະໄດ້ແບ່ງໃຫ້ເພິ່ນອີກເທື່ອໜຶ່ງ ກະຄົນລະເຄິ່ງ ເທິງແມງຍາວອີ່ຫຍັງເຮົາໄດ້ກັບເນື້ອເຫັນຫຍັງຕັ້ງແຕ່ມື້ກ່ອນພຸ້ນແຫຼະ ກະແບ່ງໃຫ້ເພິ່ນເບິດ. ແລ້ວເພິ່ນກະເມືອບາດນີ້ ຍັງເຫຼືອແຕ່ທີມງານເຮົາ ມື້ອື່ນມື້ຮືພຸ້ນແຫຼະ ຈັ່ງຊິໄດ້ເມືອທຸກຄົນເອີຍ. ບ່າວຮຽງກະຊິໄປຫາອາບນ້ຳກ່ອນບາດນີ້ທຸກຄົນເອີຍ ອາບນ້ຳແລ້ວກະຊິນອນພັກຜ່ອນ ຫິວນອນເບິດຄືນ ມື້ຄືນນີ້ທຸກຄົນເອີຍ ນັ່ງຫ້າງນະ. ເອົາ ຄລິບວິດີໂອໜ້າ ພໍ້ກັນໃໝ່ທຸກຄົນ.